ບໍ່ເປືອກເປືອຍຫະ ຄູ່ໜຶ່ງເລີຍ ໄປນຳກັນກໍໄດ້ຄືກັນ ຄື ແນ່ ຫັນມາດູ ແນ່ ພີ່ນ້ອງເອີຍເນາະ ປຶກສາທາແປ້ງເພິ່ນ. ອ້າຍຊິໄປແລ້ວບໍ່ພໍ່? ຊິໄປຖອດຢູ່ໃສ? ບ່ອນບ້ານເດືອນີ້ບໍ່? ບ້ານເດືອ ເພິ່ນເປັນຄົນຫຍິບເນາະ ໃຫ້ເພິ່ນລະຖອດເນາະ. ສະບາຍດີ ສະບາຍດີ ແລະ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງ ເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ ບໍ່ວ່າຊິເປັນພີ່ນ້ອງຝັ່ງໄທເນາະ ພີ່ນ້ອງຝັ່ງລາວ ທາງຕ່າງປະເທດພີ່ນ້ອງເອີຍເນາະ ກະຍິນດີຕ້ອນຮັບທຸກໆທ່ານເນາະ ເຂົ້າສູ່ຊ່ອງນ້ອງໄຊລາອີກຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມມື້ນີ້ພີ່ນ້ອງເອີຍ ກັບມາສູ່ວຽກງານເຮົາຄືເກົ່າຄືເດີມເນາະ. ເມື່ອວານນີ້ປັບພື້ນພີ່ນ້ອງເອີຍ ຮຽບຮ້ອຍເມື່ອວານນີ້ເນາະ ສຳລັບເຮືອນນ້ອງຖ້ວຍທອງພີ່ນ້ອງເອີຍ. ມາມື້ນີ້ກໍກຳລັງຂົນແຮ່ຂົນຊາຍເຂົ້າເນາະ ຊິທຳເລີ່ມເທໄດ້ພີ່ນ້ອງບັດນີ້ເນາະ ເທພື້ນເຮືອນພີ່ນ້ອງເອີຍ ພື້ນເຮືອນນ້ອງຖ້ວຍທອງເນາະ. ອັນນີ້ກຳລັງຂົນເຂົ້າຢູ່ພີ່ນ້ອງເອີຍເນາະ. ໄປ ຈັ່ງໃດກໍພີ່ນ້ອງເອີຍເນາະ ດຽວໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ. FC ຫຼາຍໆຄົນກໍເມັ້ນມາຢູ່ ວ່າຄືບໍ່ໃຫ້ທາງອ້າຍຈ່ອຍເຮັດວຽກເຮັດງານແດ່ພີ່ນ້ອງເອີຍ. ມື້ນີ້ເພິ່ນມາເຮັດຊ່ອຍໄດ໋ພີ່ນ້ອງເນາະ ດຽວໄປເບິ່ງນຳກັນພີ່ນ້ອງເອີຍ. ເພິ່ນຊິເຮັດອີ່ຫຍັງແດ່ໄດ້ແດ່ພີ່ນ້ອງເອີຍເນາະ. ກໍຄືແຕ່ລະເທື່ອກໍຄືເນາະ ແມ່ໆ FC ໄດ້ເບິ່ງໄດ້ເຫັນນຳກັນແຫຼະພີ່ນ້ອງເອີຍ. ອ້າຍເພິ່ນກໍເຮັດວຽກເນາະ ກໍບໍ່ຄ່ອຍໄດ້ພີ່ນ້ອງເອີຍ ເພິ່ນເປັນຂີ້ຫິດເນາະ ຂີ້ຫິດພີ່ນ້ອງເອີຍ ຂີ້ຫິດ ຫຼືວ່າຂີ້ກາກເນາະ ຕິດຕາມກະໂຕແລ້ວມັນຄັນເລີຍພີ່ນ້ອງເອີຍເນາະ. ຊິຊ້ອນດິນຊ້ອນຫຍັງກະເຮັດບໍ່ໄດ້ ຄືວ່າລະ ເພາະແນວອັນນີ້ມັນໄດ້ເກົາຕະຫຼອດເວລາພີ່ນ້ອງ ຄືມັນຄັນຈັ່ງຊັ້ນແຫຼະເນາະ. FC ກະຄົງຊິຮູ້ພີ່ນ້ອງເອີຍເນາະ. ແຕ່ມື້ນີ້ກະຄືຊິແມ່ນໄຄໆແດ່ແຫຼະເນາະ ເບິ່ງເຫັນມາຊ້ອນດິນຊ້ອນຫຍັງຊ່ອຍພີ່ນ້ອງເອີຍເນາະ. ບາງມື້ເພິ່ນກະເຮັດ ບາງມື້ເພິ່ນກະບໍ່ເຮັດເນາະ. ສຳລັບນ້ອງຫຼ້າລະຮູ້ດີພີ່ນ້ອງເອີຍເນາະ ນິໄສອ້າຍເປັນແນວໃດ ແລ້ວກະແມ່ນນິໄສພີ່ນ້ອງເອີຍເນາະ. ຕັ້ງມັນເກີດໃສ່ລາວເອງເນາະ ເປັນແນວນັ້ນແນວນີ້ກໍໄດ້ ເພາະວ່າເຮັດນັ້ນແນວນີ້ກໍບໍ່ຄ່ອຍໄດ້ປານໃດພີ່ນ້ອງເອີຍ ບໍ່ຄ່ອຍແຂງແຮງວ່າຊັ້ນ. ໄປພີ່ນ້ອງເນາະ ບັດນີ້ດຽວໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ໄປເບິ່ງບັນຍາກາດການເຮັດວຽກພີ່ນ້ອງເນາະ ຢູ່ເຮືອນນ້ອງຖ້ວຍທອງນີ້ແຫຼະ. ກຳລັງຂົນຊາຍເຂົ້າຢູ່ເນາະ ຊຸກແຮ່ຊຸກຊາຍຂຶ້ນພີ່ນ້ອງເອີຍ. ໄປ ຈັ່ງໃດກໍເນາະ ຝາກເປັນກຳລັງໃຈໃຫ້ທາງນ້ອງຫຼ້າ ແລ້ວກະທີມງານເບິດສຸຄົນເດີພີ່ນ້ອງເດີເນາະ. ໄປ ໂອເຄພີ່ນ້ອງເນາະ ບາດນີ້. ໂອ້ ພີ່ນ້ອງເອີຍເນາະ ຫຼາຍບາດນີ້ເນາະ ກຳລັງ ຈ່ອຍ ເພິ່ນໄປກິນນ້ຳເມື່ອກີ້ນີ້ ເຫັນເພິ່ນຕັກແຕ່ເຊົ້ານີ້ພຸ້ນລະ. ກຳລັງເລີ່ມລົງມືພີ່ນ້ອງເອີຍ ຕັກຊາຍສຸກຂຶ້ນໄປເນາະ. ໂອ້ ສະບາຍດີອ້າຍກັນນຳ. ໂດຍ ສະບາຍດີ. ເອີ ລາວ ຕັກເອງສູບເອງເນາະ. ໃຊ່ຈ່ອຍ ໄປໃຊ່ຈ່ອຍ. ຖ້າຕັກຊາຍເດີພີ່ນ້ອງເອີຍເນາະ. ໄປ ດຽວໄປເບິ່ງກ່ອນ ຂ້າງໃນຮອດໃສແລ້ວເນາະ. ເອົາແຕ່ເຊົ້ານີ້ພຸ້ນແຫຼະພີ່ນ້ອງເອີຍ ທາງອ້າຍໆເພິ່ນຂົນຂຶ້ນນະ. ໂອ້ໂທ້ເນາະ ແລ້ວໄປແລ້ວນີ້ເນາະ ອ່າງໜຶ່ງ ກອງໜຶ່ງພີ່ນ້ອງ ຫ້ອງໜຶ່ງ. ໂອ້ຍ ສະບາຍດີນ້ອງຖ້ວຍທອງ. ສະບາຍດີ. ໂຕ ໃສ່ເຫຼັກໃສ່ຫຍັງພີ່ນ້ອງເອີຍ ຮຽບຮ້ອຍ. ໂອ້ ບ່າວດຳມາຊ່ອຍມື້ນີ້ພີ່ນ້ອງເອີຍ. ອໍ ໂຕ ບໍ່ໄດ້ເຫັນໜ້າເຫັນຕາກັນແຕ່ດົນແຫຼະ. ໂອ້ ສະບາຍດີບ່າວດຳ. ໂອ້ຍ ສະບາຍດີ. ອໍ ໂຕ ໄປທາງໃດຄູ່ມື້ນີ້ບ່າວດຳ? ຢູ່ນາ. ຢູ່ນາ. ໂດຍ. ລ້ຽງໄກ່ບໍ່? ໂດຍ. ມັນລ້ຽງໄກ່ຢູ່ນາພີ່ນ້ອງ. ໄປໂຮງໝໍເລີຍ. ຮະ? ໄປໂຮງໝໍ. ຊິໄປໂຮງໝໍແລ້ວ. ອອກໄຂ່ມື້ນີ້ບໍ່? ແມ່ນ. ໄປປົດອອກແລ້ວ. ໂດຍ. ຄືປົດໄວແທ້. 11 ມື້. 11 ມື້ແລ້ວ. ໂດຍ. ໝໍເພິ່ນບອກວ່າໃຫ້ເຮົາ 11 ມື້ແລ້ວໄປປົດຕິ. ແມ່ນ. ໄປໂລດແລ້ວເນາະ. ຊິໄປດຽວນີ້ບໍ່ ສີທອງ? ນ້ອງສີທອງເພິ່ນຊິໄປເອົາອອກໄຜ່ຫຍິບພີ່ນ້ອງເອີຍ. ຊິອອກໄຜ່ມາຫຍິບມື້ນີ້ເລີຍ. ຕອນນີ້ນີ້ຮູ້ສຶກແນວໃດ? ຢາກວິນໆຢູ່ບໍ່ ຫຼືວ່າແນວໃດ? ເວລາເຮົາກົ້ມຫຍັງ? ເຮົາກົ້ມ ຫຼາຍແລ້ວກໍມັນກໍ ໜັກໆ. ແມ່ນ. ໜັກໆຫົວແລ້ວເນາະ. ໂດຍ. ເອົາເກັບເບິດບໍ່ເຫຼັກ? ນີ້ເບິດບໍ່? ກໍໜຶ່ງ. ນີ້ແຫຼະ. ຕົວນີ້ເດ້ຊະ? ຕົວນີ້ຕົວເກົ່າເດ້ຕົວນັ້ນ. ຕົວເກົ່າບໍ່? ແລ້ວກໍນີ້ເບິດເລີຍ. ບໍ່ພໍບໍ່? ຢ່າມັນ. ຢ່າໄດ້ໃສ່ເລີຍ. ໃສ່ຊ່ຳທີ່ເຮົາໃສ່ໄດ້ຫັ້ນແຫຼະ. ອັນນີ້ກໍໂອເຄ. ແຕ່ເຮືອນເພິ່ນບໍ່ໄດ້ໃສ່ເຫຼັກຍັງໄດ້ເນາະ. ແມ່ນ. ບາງຫຼັງເຮົາກໍເທໜາຢູ່ນີ້ກໍໄດ້. ແປັບໜຶ່ງເນາະ. ໄປຍັງ ພາບກ້ອງກໍບໍ່ຊັດປານໃດເດ້ພີ່ນ້ອງເນາະ. ຂໍໂທດຂໍອະໄພຫຼາຍໆ. ມັນຈັກເປັນຈັ່ງໃດ ໂທລະສັບມັນເກົ່າແລ້ວ ມັນບໍ່ຄ່ອຍງາມປານໃດ. ຢາກມີເງິນຊື້ເຄື່ອງໃໝ່ຢູ່ພີ່ນ້ອງເອີຍ ແຕ່ກໍບໍ່ມີເງິນ ຫາເງິນຢູ່ພີ່ນ້ອງເອີຍ ເງິນເບິດລະ. ໄກ່ບໍ່ຍາກເນາະ. ເນາະ ໄກ່ຜູ້ສຽບລົງໝົດ ບໍ່ມີອັນຄຶ່ງອີກແລ້ວບາດ ເຫຼັກຊິຕອກກໍບໍ່ມີ. ຕັດອອກ. ເອົາແຕ່ເຊົ້າແທ້. ເອົາແຕ່ເຊົ້າເດ້ມື້ນີ້. ບໍ່ຍາວເດີ ສຽບຍາກໄດ໋ ຕັດຍາວ. ຍາກບໍ່? ເອີ ບໍ່ໄດ້ລົງ. ຕັດສາຍມີດບໍ່? ຕັດສາຍ ຕັດຍາວມື້ນີ້ ມື້ນີ້ບໍ່? ເຫຼັກນະ ບໍ່ພໍ ໄດ້ແລ້ວຊັ້ນ. ຫ້ອງນັ້ນກໍບໍ່ໄດ້ໄດ້ຊ້ຳ. ຫ້ອງນັ້ນກໍບໍ່ໄດ້ໃຊ້ນະ. ຫ້ອງ ແລະນີ້ມັນໃຊ່ ອັນນີ້ແຫຼະ. ເດ້ ຕົວນີ້ໃສ່ ໃສ່ໄປເຕັມ ຢ່າແລ້ວ ມັນພໍສ່ຳນີ້ກໍພໍ ເອົາສ່ຳນີ້ເລີຍ. ຕົວໃດບໍ່ພໍກໍບໍ່ໃສ່ ມີແຕ່ເທເລີຍ. ເລື່ອງທີ່ຈຸກໆຢູ່ບາດກາງ. ໄດ້ທັງພໍ່ ຊິຊວນຖ້ວຍທອງໄປຖອດໄຜ່ມາຫຍິບບໍ່? ໂດຍ. ສະບາຍດີທັງພໍ່. ສະບາຍດີ. ໄປຖອດໄຜ່ມາຫຍິບ. ແຕ່ເຄື່ອງມືເຮົາຂົນໄວ້ຢູ່ພຸ້ນແຫຼະ. ຕົວນີ້ບໍ່? ເອີ ຕົວແລງເທ ຕົວແລງເທຕົວນີ້ເນາະ. ໂດຍ. ກະແດມແລ້ວດອກນີ້ ມາແລ້ວກໍມື້ໃໝ່. ສອງມື້ ເພາະວ່າຄົນເຮົາກໍໜ້ອຍເດ້ເນາະ. ໄດ້ຢູ່ ແຕ່ວ່າຕອນເຊົ້ານີ້ເຮັດໄດ້ຢູ່ວ່າ ຄົນປູນກໍໄດ້ເດ້ ນ້ອງຈ້ອຍເນາະ. ຕຽມສົ່ງຂາສັ້ນມາໂລດ. ວ່າປາກເປື່ອຍວ່າ ປາກເປື່ອຍ. ພໍ່ຍັງໃສ່ວ່າ ພໍ່ວ່າເອົາຂີ້ໄກ່ນວດ ໃສ່ເຊົາເລີຍ. ແປ້ງກັດເພິ່ນເດ້ ຜູ້ສາວທາແປ້ງຫຼາຍ. ຜູ້ສາວທາແປ້ງ. ຜູ້ສາວທາແປ້ງເພິ່ນ ຄອນແປ້ງອັນຫຍັງວະ ຊຸບແປ້ງທອດ ອັນນັ້ນແປ້ງທອດນະພໍ່ ເຂົາປະສົມນ້ຳແລ້ວເຂົາ ໂອ້ ລູບໃສ່ເພິ່ນ ແປ້ງກັດເພິ່ນ ເປື່ອຍໄປເດ້. ແມ່ ໃສ່ເບິ່ງດູຫາ ໃສ່ເປືອກເປື່ອຍຫາ ຄູ່ໜຶ່ງເລີຍ ໄປນຳກັນກໍໄດ້ຄືກັນ ຄື ແນ່ ຫັນມາດູ. ແນ່ ພີ່ນ້ອງເອີຍເນາະ. 17 ກວ່າ ໄປສາທາແປ້ງເພິ່ນ. ໂອ້ຍ ເພິ່ນເອົາໄວ້ເນາະ ເອົາບໍ່ ເອົາຍັງໃຫ້ປູຈອຍປາກເປື່ອຍຍ້ອນກູ. ອັນນີ້ກໍເປັນຕຸ່ມຄືກັນນີ້. ມັນແພ້ແປ້ງເນາະ ແພ້ແປ້ງ ແພ້ແປ້ງ. ແພ້ແປ້ງ ເພາະອັນນີ້ສຸກ ສຸກ ມັນສຸກນີ້ ສຸກ ແປ້ງເດ້ ແປ້ງເພິ່ນມາ ເພິ່ນເອົາແປ້ງເຖື່ອ ຄືແປ້ງທອດເດ້. ແຕ່ບໍ່ປີ້ງປຶກ ແຕ່ບໍ່ໃຊ່ ນ້ຳ ຈະເອົານ້ຳທັງໝົດ. ໄປ ພີ່ນ້ອງເອີຍ ນຳໄປເບິ່ງກ່ອນເນາະ. ຊິສຸກຫຼືຊິຕັກ ອ້າຍຈອຍ? ຕັກບໍ່? ໄປຕັກໂລດແຫຼະຜູ້ ເບິ່ງກ່ອນ. ສອງ ຍັງຫຼາຍກອງເຕີບຢູ່ເນາະ. ຍັງສອງກອງ ຫາກໍໄດ້ຈັກກອງ? ສອງບໍ່? ສາມ ຍັງສອງ ຍັງສອງກອງ. ຍັງ 20 ດຽວ ຍັງແມ່ນເບິດເລີຍແຫຼະເນາະ. ຍັງ 20 ແລ້ວ ແລ້ວຊາຍ ແລ້ວຊາຍ ແລ້ວປູນກໍຍັງແຮ່ບາດ. ຕົວນີ້ຍັງຄະແນນ ບໍ່ແຮ່ ຫີນແຮ່ພຸ້ນໜັກ ມັນຕັກກໍຍາກໄດ໋ ຫີນແຮ່. ໄປ ຊິໄປແລ້ວບໍ່ພໍ່? ຊິໄປທອດຢູ່ໃສ? ບ່ອນບ້ານເດືອນີ້ບໍ່? ເພິ່ນເປັນຄົນຫຍິບເນາະ ໃຫ້ເພິ່ນລະທອດເນາະ. ເອົາທອດກໍໄດ້ຢູ່. ເອົາບໍ່ສຸກຄືເພິ່ນ. ມາ ຊິທອດໃຫ້ຖ້ວຍທອງ. ຢ້ານໝໍທາງນີ້ອີກແລ້ວ. ໄປໆ ຄ່ອຍໄປຄ່ອຍມາ ພີ່ນ້ອງເອີຍ. ຊື້ອັນນ້ຳສະປອນເຊີມາໃຫ້ເພິ່ນເດີ. ໄລ່ລົດຈັກຂວດ ສາມຂວດ ສີ່ຂວດ ຫ້າຂວດ. ເອົາບ່າວດຳມາຊ່ອຍ ພີ່ນ້ອງເອີຍ ມື້ນີ້. ບໍ່ແມ່ນດອກເນາະ ວ່າຊິຊ່ອຍຊື່ໆ ພີ່ນ້ອງເອີຍ. ໃຫ້ຢູ່ດອກເງິນຄຳ ຄ່າເສຍເວລາກໍໄດ້ເນາະ. ຄຳວ່າຈ້າງນີ້ມັນກໍຕ້ອງແພງ ອັນນີ້ເຮົາເວົ້າມາຊ່ອຍນະວ່າເອົາ. ນ້ອງດາວກໍບໍ່ຢູ່ ພີ່ນ້ອງເອີຍ ມື້ນີ້ວ່າຊິໃຫ້ເພິ່ນມາຊ່ອຍ ຈັກເພິ່ນໄປໃສລະ ບໍ່ເຫັນ ເພິ່ນໄປແຕ່ເຊົ້າພຸ້ນລະ. ໄຟກໍໄປດັບເລີຍ. ຮະ? ໄຟກໍໄປດັບເລີຍ. ນ້ອງດາວໄດ໋ ໄປດັບເລີຍດອກ ບໍ່ໄດ້ມອດໄຟ. ໂອ້ ສະແດງໄປແຕ່ເຊົ້າເດຊັ້ນເນາະ ມັນມອດໄຟ. ຍັງເຂົ້າມອດຢູ່ ເຂົ້າມອດບໍ່ໄດ້ເນາະ ແຈເພິ່ນລັອກແລ້ວ ເພິ່ນລັອກແລ້ວ. ໄປ ລຽນກັນເຂົ້າໄປບາດນີ້. ໂອ້ ບ່າວດຳນ້ອງຈ້ອຍທາງນີ້ເນາະ. ຕັກອອກເມື່ອວານນີ້ກໍຈົນຄ່ຳ ພີ່ນ້ອງເອີຍເນາະ. ບໍ່ໄດ້ນ້ອຍໆ ອອກເມື່ອວານນີ້ກໍຫຼາຍເຕີບ. ຂອງພີແມ່ນເບິດແລ້ວ ພີ່ນ້ອງເອີຍ. ໂອ້ ທາງໃຕ້ນຳ ຂອງອິດພູນຢູ່. ມື້ນີ້ກໍຊິລົງເທ ພີ່ນ້ອງ ຈັກຊິແລ້ວບໍ່ແລ້ວເນາະ. ຕ້ອງເບິ່ງໄປນຳກັນ ພີ່ນ້ອງເອີຍ. ຕັກຊາຍຄືແລ້ວກໍຕັກແຮ່ຕໍ່ໄປ. ປູນ ປູນແດງລ້ວນໆເດ້ເນາະ ເຮືອນນ້ອງຕຸຍທອງ. ປູນແດງລ້ວນໆເລີຍພີ່ນ້ອງ. ທັນລະທັນນະ ທັນເຂງໄວ້ນະພີ່ເນາະ. ເອົາໄປເທື່ອລະຫ້ອງ ເທໄປເທື່ອລະຫ້ອງເອົາ. ໃສ່ນ້ຳກໍໃສ່ເທື່ອລະຫ້ອງເອົາເນາະ. ແຂງໄວ້ເນາະ. ເອີ ມັນບໍ່ທັນໃດ ຊັ້ນມັນບໍ່ທັນ ແບບນັ້ນນະ. ເປັນຈັ່ງໃດ ຈ້ອຍ ຍັງຄັນຢູ່ບໍ່? ຂີ້ຫິດນະ ໃຫ້ແນ່ລະ. ຕາຂ້າອັນໃສ່ຢາຕົວນັ້ນແຫຼະພີ່ນ້ອງເອີຍເນາະ. ຢາທີ່ນ້ອງຫຼ້າອັນນັ້ນແຫຼະເນາະ ບອກ ທີ່ FC ເພິ່ນ ແມ່ຮັກເພິ່ນໂທມາບອກເນາະພີ່ນ້ອງ ແມ່ FC ຝັ່ງໄທ ທາງຝັ່ງໄທ ເພິ່ນໂທມາບອກວ່າ ໃສ່ຢາຕົວນີ້ ຕົວນີ້ວ່າ ໄຄແນ່ ໃສ່ອັນຜັກຄາວພີ່ນ້ອງ ຜັກຄາວກັບເຫຼົ້າບໍ ສົມກັນ. ໂອ້ ຊ່າງຂຸດກໍຫາກັນມາ ປາດໂທ້ ຫາກະຟື້ນ ຫາກະຟື້ນອັນ ກະເມົາຈັກເລີຍເນາະ ເມື່ອວານນີ້ບໍ່ເຫັນມາ. ສະບາຍດີ ເມົາຄ້າງບໍ່? ບໍ່ໄດ້ໄປນຳໝູ່ຈັກເທື່ອ. ໂອ້ຍ ບໍ່ເຊື່ອນະເນາະ. ລ້ຽງງົວ ລ້ຽງງົວ. ແມ່ນ. ບໍ່ໄດ້ໄປບໍ່ ຢູ່ດົງພຸ້ນ? ແມ່ນ. ໂອ້ ຜູ້ນ້ອຍນະມາແລ້ວບໍ່ເມືອບໍ່ຄືນເລີຍ. ໃຜ? ປີໃໝ່ເພິ່ນບໍ່ຢາກໄປເນາະ. ເຈົ້າ ນັ້ນແຫຼະ ຜູ້ມີແລ້ວກໍ ຜູ້ນັ້ນອາຍຜູ້ນີ້ແລ້ວ. ສົງການໃຫ້ເພິ່ນໄປລ້ຽງງົວໄປເນາະ. ໃຜຊິໄປເນາະ? ເອົາໄປລ້ຽງງົວ. ມື້ວັນທີ 14 ວ່າໄປໝໍ ລຸງບໍ່ສະບາຍເລີຍ. ບ້ານນັ້ນເດ້ ໃຜກໍດຽວ ກໍເລີຍແວະເບິ່ງໃນແຄມ. ແວະເບິ່ງເອົາວ່າ ແນວໃດມື້ນີ້ ມາເຮັດເຮືອນເຈົ້າຂອງບໍ່ ຫຼືວ່າແນວໃດ? ຄິດວ່າຊິເຮັດ ບ້ານນະ. ເອີ ເຮັດເຮືອນເຈົ້າຂອງຫັ້ນແຫຼະ ນ້ອງດາວກໍບໍ່ຢູ່ແລ້ວມື້ນີ້. ໄປທາງໃດ? ຈັກໄປທາງໃດ ໄຟຍັງບໍ່ປິດຊ້ຳ ໄປແຕ່ເຊົ້າ. ໄປເຮືອນນ້ອງດາວໄປປິດ ບໍ່? ລູກກະແຈໄປແລ້ວ ຂ້ອຍບໍ່ໄດ້ ຫຼຽວເບິ່ງ ໄປເບິ່ງ ໄປເບິ່ງກະແຈໃຫ້ອັດຢູ່. ເພິ່ນໄປແຕ່ເຊົ້າ ຈັກເພິ່ນໄປທາງໃດ. ເທພື້ນບໍ່ນີ້? ເພິ່ນໄປວຽກເພິ່ນ ແມ່ນ ຊິເທພື້ນ. ກຳລັງຂົນເຂົ້າຢູ່. ໄປນັ້ນແມ່ ມາຕັກຫີນຕັກຫຍັງຊ່ອຍນ້ອງນຸ່ງແຫຼະ ມັນຈັ່ງຄື ໂອ້ຍ ອອກກຳລັງກາຍເນາະ. ລາວກໍຫາກະຟື້ນ ໄຄແນ່ລາວກໍໄດ້. ຄັນວ່າຊິຕັກຊ່ອຍຕະກີ້ກໍເອົາລະ ຕັກເບື້ອງໜຶ່ງກໍເກົາເບື້ອງໜຶ່ງແລ້ວເຈົ້າເນາະ. ວ່າຊິຕັກໄດ້ບໍ່ເນາະ? ຕາຂ້ານ້ອງຫຼ້າເອົາຢາອັນນັ້ນແຫຼະ ອັນແມ່ FC ເພິ່ນໂທມາບອກ. ຜັກຂາວທອງເລີຍ ຜັກຂາວທອງກັບ ປົນກັບນ້ຳເຫຼົ້າບໍ? ປົນກັບເຫຼົ້າ ກັນຕົວນັ້ນເນາະ. ເອີ ດີແລ້ວເດ້ ໄຄແນ່ເດ້. ເຮັດໄປເມື່ອຍກໍເຊົາເນາະ. ອອກກຳລັງກາຍເນາະ ໃຜກໍຢູ່ຊື່ເນາະ ໃຜກໍຢູ່ຊື່ ເຮັດວຽກໃຜກໍບໍ່ໄດ້ເຮັດເນາະ. ນ້ອງຖ້ວຍໄປໃສກະບອກ ຄືເຫັນຊ້ອນລົດເພິ່ນ ຖອດຜ້າມາຫຍິບ. ໂອ້ ຖອດຜ້າມາຫຍິບເພິ່ນ ນ້ອງຖ້ວຍ ເພິ່ນຖອດຜ້າມາຫຍິບ ຫຍິບຫົວເພິ່ນນັ້ນແຫຼະ. ລົງໄປຖອດ. ມີທະຫານຫຍັງວະນີ້? ໄປຕັກ ໄອ້ຈ້ອຍຕັກ. ເອີ ໄປທາງເຮົາ ເມືອບາດນີ້ ຫຼືຫາກະມາ? ຫາກະມາ ມາແຕ່ບ້ານ ວ່າເຈັບປາກ ເຈັບປາກ. ໂອ້ ເຈັບປາກ. ເຈັບປາກກັບປາກເປື່ອຍເນາະ ສາວທາແປ້ງຫຼາຍໂພດ. ມັນປາກເປື່ອຍບໍ່? ໃຜ? ຈ້ອຍນະ ສາວຄົບໂພດ. ນ້ອງນິວແມ່ນໜຶ້ງເຂົ້າບໍ່ນັ້ນກະ? ໂອ້ຍ ນ້ອງນິວລາວໜຶ້ງເຂົ້ານັ້ນນະ. ນິວ ມາໜຶ້ງຄວັນໃສ່ໄດ້ລູກ ມາ ມາ ແມ່ ແມ່ຢູ່ໃສນະ? ນ້ອງນິວໜຶ້ງເຂົ້າ. ເອີ ດາວບໍ່ຢູ່ເນາະ. ຮະ? ເຂົາເອົາຄຸຢູ່ດາວ ເຂົ້າແລ້ວ ເຂົ້າແລ້ວ. ລາວບໍ່ໄດ້ໄວ້ຢູ່ໃນລະຫວາຄຸຫຍັງກະ ເຂົາຂາຍບໍ່ຄຸ ຮະ? ຂຶ້ນຫົວ ຫາບ່ອນປີນແລ້ວເນາະ. ໂອ້ ຢ່າຕ້ອງປີນເນາະ ໄດ້ຮູ້ເພິ່ນຮັກນະເນາະ. ມັນບໍ່ແມ່ນໃຫ້ຊິປີນເນາະ. ເອີ ເພິ່ນລັອກປະຕູແລ້ວກໍຢ່າເນາະ. ແລ້ວກໍເລີກຢ່າແລ້ວ ຊິປີນຮົ້ວປີນຫຍັງບໍ່ໄດ້ແລ້ວ. ຮົ້ວເພິ່ນຮັກ ແຮງໄປໂທດອີກແລ້ວເນາະ. ໂອ້ຍ ເອົາອີກແລ້ວເຈົ້າ ຕົວເອງແຫຼະຊິເປັນໂທດ ຕົວເອງເຮັດນີ້ແຫຼະ. ໂອ້ຍ ທັງເຮັດທັງຫຍັງແລ້ວ ຄົບໝົດແລ້ວ. ເອົາຫີນແຮ່ບໍ່ບາດນີ້? ກຳລັງລຸຍ ເຮືອນນ້ອງຖ້ວຍທອງວ່າຊັ້ນ. ເຈົ້າຊິເຮັດຕົວໃດຊ່າງພຸດ ເຮືອນເຈົ້າມື້ນີ້? ເທຄານບໍ່? ກໍ່ຄານ. ເອີ ກໍ່ໄວ້ແລ້ວແຫຼະເນາະ ກະຍ້ອນໜ້າຝົນນັ້ນເດ້ ຝົນຕົກຂີ້ດິນເຈື່ອນ ດິນບວມ ຫ້ວຍ ເສົາມັນລົ້ມໃດ໋ ຕ້ອງໄວໃດ໋ ເຈົ້າຊ້າ ດິນບວມ ເສົາເຈົ້າລົ້ມໃດ໋. ມັນເວົ້າບໍ່ໄດ້ແລ້ວເນາະ ຝົນນຳ. ແມ່ນແລ້ວ ດິນມັນອ່ອນຍາມຝົນ. ເຈົ້າມາແລ້ວ ບໍ່ແລ້ວຈຶ່ງມາຊ່ອຍເຮັດ ເຈົ້າກໍຫຼາຍຄົນຢູ່. ມາໄດ້ຍັງມາປາດຊ່ອຍ. ເອີ ມັນບໍ່ມີຄົນປາດນະແມ່ ໄປຫາ ອີ່ພໍ່ລາວກໍບໍ່ປານໃດດອກ ລາວກໍເຖົ້າແລ້ວ ໃຫ້ຂ້ອຍປາດກໍ ເອີ ໄດ້ຢູ່ ເພາະມັນບໍ່ງາມ ບໍ່ຄືຊ່າງພຸດແຫຼະເນາະ. ບາດຊ່ອຍແລ້ວເນາະ ຕົ້ມເປັດຕົ້ມໄກ່ເດ້ຕອນທ່ຽງນີ້. ກິນຕົ້ມໄກ່ບໍ່? ໂອ້ຍ ໄດ້ຊະ ເຮັດເນາະ ບາດນີ້ເນາະ. ເຈົ້າເພິ່ນກໍໄປວຽກເດີ ໄປທາງໃດເດີ? ໃຜ? ນ້ອງຢູ່ທອງ. ຢູ່ທອງບໍ່? ໄປທອດໄຟມື້ນີ້. ເອີ ໄປທອດມື້ນີ້ບໍ່? ໄປໂຮງໝໍພຸ້ນແຫຼະ. ຂ້ອຍບອກມາ ຂ້ອຍຖອດໃຫ້ລາວວ່າ ບໍ່ ລາວວ່າ ຂ້ອຍບໍ່ຢາກໄດ້ຫົວໃໝ່ ລາວວ່າ ບໍ່ຢາກຫຍິບໃໝ່ ລາວວ່າ ໃຫ້ຂ້ອຍຖອດໃຫ້ ຂ້ອຍບໍ່ຢາກຫຍິບໃໝ່ ລາວວ່າ. ດີແລ້ວບໍ່? ອັນລະໄຄແນ່ແຫຼະ ລາວຍັງໄປຖອດ ກະໝອກກະແມັດກະບໍ່ຈັກທາງເຂົ້າເນາະ ຢືມເລີຍ. ເອີ ຫາເອົາລະແຖວນີ້ນະ ຢືມເອົາໂລດ ເອົາໂລດ. ຄະແນນເອົາແລ້ວ ຢ່າລືມມາປະໄວ້ບ່ອນເກົ່າມັນ. ເອົາ ພີ່ນ້ອງເນາະ ໂອເຄ ສຳລັບຄລິບນີ້ກໍໄດ້ຊິປະມານນີ້ແລ້ວພີ່ນ້ອງເອີຍ ດຽວໄປຕໍ່ EP ຕໍ່ໄປເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍຈະຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.